ຊິງເອົາ ໃຫ້ຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ສວຍເສັດສູ້ເລືອດເນື້ອເສືອເຜົ່າ ໄຟຟູກູເອົາບັນເທົາທຸກກັນ ສວຍເສັດສູ້ເລືອດເນື້ອເສືອເຜົ່າ. ເຮົາເດີນພ້ອມກັນ ສຽງກລອງດັງສະໜັ່ນ ແຜ່ນດິນລາວຮຽກຫາ ເຮົາເປັນຊາຍໄວລາຍ ຊາຍຊາດທະຫານ ຢືນຢັດຄຽງຂ້າງກັນ ບໍ່ຫວັ່ນໄພໃດ ເລືອດເນື້ອເຮົານີ້ ມອບໃຫ້ແຜ່ນດິນລາວລ້ານຊ້າງຫຸ້ມຂາວ ເຮົາຊິຮັກສາໄວ້ ສຽງແຄນດັງກ້ອງຟ້າໄກຍັງໄດ້ຍິນ ຫົວໃຈຮັກຊາດ ບໍ່ມີວັນສັ່ນຄລອນ ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ຍາມສຶກມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ ຈາກພູເຂົາສູງເຖິງລຳນ້ຳໂຂງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້ ຄຳສັດສາບານດັງກ້ອງໃນໃຈ ເກີດເປັນລູກຜູ້ຊາຍຕ້ອງຮັກຊາດຍິ່ງໃຫຍ່ ເຖິງຊິລຳບາກຫຼືມີນ້ຳຕາ ກະຊິຢືນຢັດເພື່ອລາວຂອງເຮົາ ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ເຮົາເປັນທະຫານ ກ້າວເດີນພ້ອມກັນ ທະຫານລາວນັ້ນບໍ່ຍອມແພ້ຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຂອງກັນ. ກັນເດີພີ່ນ້ອງເດີ. ສະບາຍດີພີ່ນ້ອງ ລູກຫຼານ ຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານພີ່ນ້ອງ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ Good morning, bonjour. ມື້ນີ້ກໍມາອີກ ບໍ່ໄດ້ໄປວັດມື້ນີ້ ມື້ອື່ນຈະໄດ້ໄປຕໍ່ຫຼັງຄາມຸງມ້າງໃສ່ຄານໃໝ່ໝົດ ມັນເປື່ອຍພີ່ນ້ອງ. ຄານເປື່ອຍ ເພາະວ່າເພິ່ນປະມາຫຼາຍປີເນາະ. ແປວ່າມັນອົບ ມັນເນົ່າ ມັນນ້ຳແຂງມັນແຊ່ ຫຼືວ່າມັນຊຸ່ມຊື້ນຫັ້ນນະ ມັນຈະເປື່ອຍ ຄານມັນເປື່ອຍ ບາງຄານມ້າງອອກໃໝ່ໝົດ. ແປວ່າວຽກໃຫຍ່ພີ່ນ້ອງ ຄັນແມ່ນມ້າງຫຼັງຄາ ແກະແນວມຸງອອກຊື່ໆ ແລ້ວປູໂລດນະ ມັນງ່າຍ. ອັນນີ້ມ້າງອອກມາແລ້ວ ແປວ່າໄດ້ປ່ຽນຄານໃໝ່ໝົດ ປ່ຽນຄາງປ່ຽນຄືໃໝ່ໝົດ ແລ້ວກໍຈັ່ງໄດ້ໃສ່ອັນແປ້ນໄພລວູດປົກ ແລ້ວຈັ່ງໄດ້ໃສ່ປູຝາຢາງ ແລ້ວຈັ່ງໄດ້ຕີບັກໂດບາດນີ້. ແຕ່ເປັນວຽກໃຫຍ່ສຳລັບຂ້າພະເຈົ້າໄດ້ແກ້ໄຂປີນີ້ເນາະ. ຖ້າວ່າມື້ອື່ນ ຖ້າວ່າຜູ້ໃດວ່າງເນາະ ຜູ້ໃດບໍ່ໄດ້ໄປວຽກໄປງານ ຫຼືແຮງງານໃດທີ່ວ່າງ ກໍຂໍແຮງງານແດ່ເດີພີ່ນ້ອງ ຂໍຄົນລະໄມ້ຄົນລະມື ຂ້າພະເຈົ້າຂໍໃຫ້ເຮັດບຸນນຳກັນເນາະ. ໄປວັດ ມີຫຍັງກໍເອົາໄປສູ່ກັນກິນເນາະ ເຮັດກິນກັນເອງນີ້ແຫຼະ ເຮົານີ້ແຫຼະ. ແລະຂໍແຮງງານນັ້ນແຫຼະ ຜູ້ຢູ່ລຸ່ມກໍຍື່ນນັ້ນຍື່ນນີ້ໃຫ້ ມັນກໍຍັງດີເດ້. ຜູ້ຂ້າພະເຈົ້າຂຶ້ນຫຼັງຄານີ້ ມັນກໍຕ້ອງໄດ້ຕ້ອງການຜູ້ຢູ່ລຸ່ມ ຈັກອັນນ້ຳບໍ ຫຼືວ່າແມ່ນຫຍັງ ກໍລາງເທື່ອມັນຫິວ ລາງເທື່ອເຫຼັກຕະປູບໍ ລາງເທື່ອອັນນັ້ນອັນນີ້ເນາະ. ຖ້າຜູ້ໃດວ່າງມື້ອື່ນເນາະ ຂໍແຜ່ເອົາບຸນນຳກັນເດີພີ່ນ້ອງເດີ. ໄດ້ຂ່າວແລ້ວກໍມາໂລດ ບໍ່ຕ້ອງວ່າຍາກລະ ອາສາສະໝັກເສຍສະຫຼະ ມາມື້ອື່ນ ມື້ອື່ນໄປແຕ່ ຂ້າພະເຈົ້າຊິໄປເຊົ້າຢູ່ມື້ອື່ນກໍໄດ້ ປະມານ 8 ໂມງແຕ່ນີ້ ຊິອອກແຕ່ນີ້ໄປນະ. ຜູ້ໃດມາກໍວ່າງກໍມາພ້ອມເດີ ເຈີກັນ 9 ໂມງຢູ່ວັດ 8 ໂມງເຄິ່ງ 9 ໂມງຢູ່ວັດເນາະ ມື້ອື່ນ. ຂໍໃຫ້ມາຊ່ວຍແດ່ເດີພີ່ນ້ອງເດີ ຂໍແຮງງານແດ່. ສ່ວນຫຼາຍກໍຢາກໄດ້ຜູ້ໜຸ່ມນັ້ນແຫຼະ ຄັນຜູ້ໜຸ່ມວ່າງບໍ່ໄດ້ໄປວຽກຫັ້ນນະ ຖ້າຜູ້ໃດພັກວຽກໄດ້ມື້ອື່ນຫັ້ນນະເນາະ ຂໍແຮງງານແດ່ເດີ. ແລ້ວກໍເລື່ອງຫຼັງຄານີ້ ມັນຈະໄດ້ເຮັດໃຫ້ມັນແລ້ວ ເພາະວ່າຝົນມັນຕົກ ມັນຊິຮົ່ວລົງໄປເນາະ ຕ້ອງໄດ້ເຮັດໃຫ້ມັນແລ້ວ. ອັນນີ້ຂ້າພະເຈົ້າປົກໄວ້ ມ້າງແລ້ວໃສ່ຄາງໃໝ່ແລ້ວ ໃສ່ປົກໄວ້ ເອົາຜ້າປົກໄວ້ ແຕ່ວ່າຕ້ອງຟ້າວເຮັດ ຕ້ອງຟ້າວປູວ່າຊັ້ນໄປ. ໃຫຍ່ກວ່າວຽກຢູ່ກ້ອງ ວຽກຢູ່ກ້ອງຫັ້ນເຮົາບໍ່ໄດ້ຂຶ້ນເທິງເນາະ ແຕ່ວ່າວຽກຢູ່ກ້ອງກໍຫຼາຍ ແຕ່ວ່າປ່ຽນພື້ນປ່ຽນນັ້ນໃໝ່ກັບຝາໃໝ່ກໍມ້າງກັນຍາກ. ແຕ່ວ່າຫຼັງຄານີ້ແມ່ນຍາກຄາງ ແມ່ນຍາກຄືຍາກຄາງ ແຕ່ວ່າກໍຜ່ານໄປແລ້ວລະ ຂ້າພະເຈົ້າໃສ່ສີ່ຫ້າຄາງແລ້ວວານນີ້ນະ ແປວ່າໄດ້ໄປແລ້ວ ແປວ່າຄັນແມ່ນໄມ້ມັນມາທັນວານນີ້ແລ້ວເບື້ອງໜຶ່ງວ່າຊັ້ນໄປ ມັນຍັງສາມເບື້ອງ ມີສາມເບື້ອງ ແລ້ວໄປເລື່ອງເບື້ອງໜຶ່ງ ຄັນແມ່ນມີໄມ້ ແຕ່ວ່າໄມ້ບໍ່ມາ ແປ້ນບໍ່ພໍວານນີ້ ໄດ້ສັ່ງມາໃໝ່ແລ້ວ ເຂົາກໍມາສົ່ງໃຫ້ແລ້ວ ເພາະວ່າທຳມະດາເຂົາຊິສົ່ງມື້ອື່ນ ແຕ່ວ່າເຂົາມາສົ່ງມື້ວານນີ້ ພິເສດວ່າຊັ້ນໄປ ເຂົາເອົາໃຈ ເພາະວ່າເຂົາເຄີຍໄດ້ມາໃຊ້ອັນນ່າເດີ່ນວັດເຮົາ ແລ້ວເຂົາກໍເລີຍເຮັດພິເສດ. ໝໍຄົນງານມັນເຄີຍມາໄດ້ປິກນິກຢູ່ວັດເຮົານະ ມັນເລີຍບອກວ່າ ຂ້ອຍຊິເຮັດພິເສດສຳລັບວັດ ຂ້ອຍຊິເຮັດບຸນ ມັນວ່າ ມັນມາສົ່ງຄ່ຳແລ້ວມັນມາສົ່ງ. ກໍດີຢູ່ເດ້ ອັນນີ້ແຫຼະ ເຂົາວ່າວັດເຮົານີ້ກໍມີບຸນຫຼາຍຢ່າງເດີ. ຂະໜາດຝຣັ່ງກໍຍັງມີສັດທາວ່າຊັ້ນໄປ ຝຣັ່ງນີ້ກໍຍັງເລີກການແລ້ວກໍຍັງມາສົ່ງຢູ່. ແປວ່າຂໍເຮັດ ຂໍອອກເຮັດບຸນນຳວ່າຊັ້ນເດ້. ອັນຝຣັ່ງກໍຮູ້ຈັກເຮັດບຸນເດີ. ດັ່ງນັ້ນແຫຼະພີ່ນ້ອງ ຖ້າຜູ້ໃດມີນະ ກໍໄປຊ່ອຍຂ້າພະເຈົ້າແດ່ມື້ອື່ນເນາະ. ຂ້າພະເຈົ້າຕ້ອງການແຮງງານ ເພາະວ່າສ່ວນຫຼາຍມີແຕ່ພວກຜູ້ເຖົ້າ ພວກຜູ້ເຖົ້າຄືຂ້າພະເຈົ້ານີ້ແຫຼະ. ກໍຢາກໄດ້ຜູ້ໜຸ່ມຈັກສອງຄົນສາມຄົນນີ້ກໍດີແລ້ວ. ມັນຈະເບົາລົງໄປ ມັນຈະທຸ່ນ. ຄັນປູກໍບໍ່ວ່າດອກ ແຕ່ມ້າງ ມ້າງນີ້ຕິ ມ້າງແລ້ວເຮັດໃໝ່ນີ້ຕິ ມັນບໍ່ແມ່ນທຳມະດາເນາະ. ເນາະ ຂໍຂອບອົກຂອບໃຈຫຼາຍໆເດີພີ່ນ້ອງເດີ. ຜູ້ໃດຊິໄດ້ຍິນເນາະ. ເອົາ ມື້ນີ້ຂ້າພະເຈົ້າກະເມື່ອຍໜ້ອຍໜຶ່ງຢູ່ ແຕ່ວ່າກະວັນມື້ນີ້ແມ່ນວັນບຸນການາດາ Happy Canada Day ມື້ນີ້ເນາະ. ໂອ້ ລົມພັດມາເນາະ ດຽວເດີ. Happy Canada Day ມື້ນີ້ເນາະ. ສຳລັບມື້ນີ້ເປັນມື້ວັນປະເທດການາດາ ວັນຂອງປະເທດການາດາ ວັນຊາດການາດາມື້ນີ້ນະ Happy Canada Day ເດີພີ່ນ້ອງເດີ. ຜູ້ໃດທີ່ວ່າອັນນັ້ນກໍໄດ້ ອາເມລິກາແມ່ນມື້ July 4 ເນາະ ເປັນວັນເອກະລາດເຂົາເຈົ້າບໍ່ ຫຼືວັນອີ່ຫຍັງ ວັນ Canada Day ເຂົາເຈົ້າ. ເຮົາແມ່ນມື້ວັນທີ 1 ມື້ນີ້ວັນທີ 1 ປະເທດການາດາ ແມ່ນ Happy Canada Day Bonne Fête Canada ເດີ ມື້ນີ້ເບິດທຸກຄົນເດີ. ຄົນທີ່ການາດາ ຢູ່ການາດານີ້ກໍໄດ້. ແລ້ວມື້ນີ້ພີ່ນ້ອງ ຂ້າພະເຈົ້າຈະມາເວົ້າເລື່ອງລະບອບການປົກຄອງທີ່ຖ່ວງຄວາມຈະເລີນນັ້ນຄືລະບອບຜະເດັດການ ທີ່ເຮັດໃຫ້ຄົນມີຄວາມທຸກທີ່ສຸດກໍຄືລະບອບຜະເດັດການ. ຄົນມີຄວາມສຸກທີ່ສຸດກໍຄືລະບອບປະຊາທິປະໄຕ. ໃນລະບອບປະຊາທິປະໄຕນີ້ ຄົນນັ້ນໂອເວີ ມີແຕ່ປະທ້ວງ ມີແຕ່ຄັດຄ້ານ ມີແຕ່ຮຽກຮ້ອງ. ກໍບໍ່ເປັນຫຍັງ ເຂົາກໍຖືວ່າເປັນສິດທິເນາະ. ສະບາຍດີນ້ອງຈັນທະວີ ສະບາຍດີເບິດທຸກຄົນທຸກທ່ານເດີພີ່ນ້ອງເດີ. ສະບາຍດີ ບໍ່ໄດ້ກ່າວຊື່ກ່າວນາມມື້ນີ້ ກໍຊິເວົ້າໄປເລີຍ ເພາະວ່າຈັກໜ້ອຍນີ້ກໍຊິອອກໄປກິນເຂົ້າບ້ານໝູ່ ໄປສະຫຼອງວັນແພດການາດາ ໝູ່ເຊີນໄປກິນເຂົ້າບ້ານ ໄປຫຼິ້ນບ້ານໝູ່. ຫຼັງຈາກແລ້ວນີ້ກໍຊິໄດ້ຕຽມຂອງກິນຂອງຢາກໄປເນາະ. ເຖິງວ່າເມື່ອຍ ມື້ວານນີ້ກໍເມື່ອຍພໍສົມຄວນເນາະ ຈົນຄ່ຳ. ແລ້ວກັບຜູ້ໃດຢາກເປັນເຈົ້າສັດທາໜອງບົວເນາະ ຂ້າພະເຈົ້າປູກບົວຫຼວງ ບົວຫຼວງ ບົວທອງ ຂ້າພະເຈົ້າປູກຢູ່ໃນບ່ອນເຮັດໃໝ່ນີ້ແຫຼະ. ຜູ້ໃດຢາກເປັນເຈົ້າສັດທາບົວກໍມາເດີ. ຂ້າພະເຈົ້າໄປປູກແລ້ວ ຂ້າພະເຈົ້າມີບົວທອງບົວຫຼວງແລ້ວ ໄປປູກແລ້ວ ແຕ່ວ່າຜູ້ໃດຢາກມາເພີ່ມເປັນສັດທາອີກກໍມາເດີ. ບົວຫຼວງຫັ້ນເຕົ້າໜຶ່ງ ເຫງົາໜຶ່ງຫັ້ນນະ ເຂົາຮ້ອງວ່າເຕົ້າໜຶ່ງ ເຫງົາໜຶ່ງ 110 ຫຼຽນ ເຫງົາໜຶ່ງ. ເຫງົາໜຶ່ງແປວ່າເປັນເຕົ້າໜຶ່ງເນາະ. ຂ້າພະເຈົ້າໄປປູກແລ້ວ ແປວ່າເປັນສັດທາໃຫຍ່ ຜູ້ໃດເປັນສັດທາໃຫຍ່ກໍມາເດີພີ່ນ້ອງເດີ. ຢາກເວົ້າເຖິງອັນນ້ອງຊາຍຢູ່ ແຕ່ວ່າບັດເຫັນເພິ່ນຈັ່ງຊີ້ ອັນນ່າ ຂໍແຜ່ສັດທາເພິ່ນ ຄັນວ່າເພິ່ນຢາກເປັນເຈົ້າສັດທານຳກໍໄດ້ເນາະ. ຂ້າພະເຈົ້າຊິເປັນຜູ້ປູກບົວໃຫ້ມັນຂະຫຍາຍ ເພາະວ່າຍາມຄົນໄປທ່ອງທ່ຽວ ຍາມຄົນໄປພັກຜ່ອນ ຍາມບຸນພະເວດ ຍາມບຸນເຟສຕິວັນ ຈະເຫັນບົວຂຶ້ນມາງາມ ບົວຫຼວງຫັ້ນນະ ຈະຄ້າຍໆແບບ ມັນຈະຂຶ້ນມາແບບອັນ ເພາະວ່າໜອງຢູ່ຫັ້ນມັນເປັນໜອງຕົມເດ້ ເປັນປີຊີນ ແຕ່ເອົາດິນລົງໄປໃສ່ແລ້ວມັນເປັນຕົມ ພໍດີງາມເລີຍ. ມັນມີຜືມີຫຍັງໃສ່ຢູ່ຫັ້ນ ງາມເດີ. ມັນຈະເປັນໜອງງາມ ຍາທ່ານເພິ່ນກໍດີໃຈ ຢາກໄດ້ບົວນັ້ນແຫຼະ. ຜູ້ໃດຢາກເປັນເຈົ້າສັດທາ ຜູ້ໃດທີ່ໄດ້ຍິນຂ່າວແລ້ວຢາກເປັນເຈົ້າສັດທາ ຢາກຮັກສາ ຢາກປູກບົວ ຢາກໃຫ້ມັນຂຶ້ນມາ ແລ້ວກໍເອົາໃສ່ນຳກັນວ່າມັນຊິເກີດຜົນງາມແນວໃດ ເຮົາຊິສ້າງບຸນນຳກັນເດີພີ່ນ້ອງເດີ. ເອົາ ມື້ນີ້ກໍຈະມາເວົ້າເລື່ອງວ່າ ຜະເດັດການ ຜະເດັດການນີ້ຢູ່ປະເທດໃດກໍສ້າງຄວາມທຸກໃຫ້ຄົນ ສ້າງຄວາມແຕກແຍກໃຫ້ຄົນໃນຊາດ ດັ່ງລາວປັດຈຸບັນນີ້. ລາວປັດຈຸບັນນີ້ ລະບອບນາຍສອນໄຊກັບນາຍທອງລຸນນີ້ ສ້າງຄວາມທຸກໃຫ້ຄົນໃນຊາດ ສ້າງຄວາມຍາກຄວາມຈົນໃຫ້ຄົນໃນຊາດ. ເຖິງຈະມີຄຳ ມີໄມ້ ມີປ່າໄມ້ ມີແມ່ນ້ຳລຳທານຢ່າງອຸດົມສົມບູນ ແຕ່ເປັນຫຍັງລາວທຸກຍາກ? ຕັ້ງຄຳຖາມເບິ່ງດູ ເປັນຫຍັງລາວຈັ່ງທຸກຍາກ? ສະບາຍດີ ປະມານເນາະ. ຂອບໃຈຫຼາຍໆເດີ ຂ້າພະເຈົ້າເຫັນເທື່ອທຳອິດເດີ ປະມານນີ້ເດີ ຂອບໃຈຫຼາຍໆທີ່ເຂົ້າມາເນາະ. ດັ່ງນັ້ນພີ່ນ້ອງ ຍິນດີຕ້ອນຮັບເດີ ເວລຄັມເດີພີ່ນ້ອງເດີ. ສະບາຍດີວະສັນ ສະຫວັດດີຄັບ. ແລະພີ່ນ້ອງ ໃຫ້ເບິ່ງປະເທດທີ່ເປັນຜະເດັດການນີ້ ມັນເຮັດໃຫ້ຄົນທຸກເດ້ ເຮັດໃຫ້ຄົນຍາກລົງເດ້ ມັນເອົາລັດເອົາປຽບເດ້ພີ່ນ້ອງ ມັນເອົາແຕ່ພວກໂຕເອງເດ້. ລາວແດງນີ້ເອົາແຕ່ພວກໂຕເອງ ສ້າງພວກໂຕເອງ ສ້າງພັກສ້າງລັດເປັນຄົນໂຕເອງ ເປັນຝ່າຍໂຕເອງ. ຜູ້ໃດບໍ່ແມ່ນຝ່າຍໂຕເອງ ມັນຂ້າມັນແກງ ຂໍໂທດເດີພີ່ນ້ອງເດີ ມັນທຳລາຍ. ສະບາຍດີທ່ານເອີນີ ສະບາຍດີນ້ອງເດືອນເດີ ເດືອນ. ດັ່ງນັ້ນພີ່ນ້ອງ ມັນເກີດຂຶ້ນ ມັນເກີດຂຶ້ນເລື່ອງນີ້ນະ ມັນເກີດຄວາມຍາກ ຄວາມຈົນ ຄວາມລື່ນລ້ຳ ຄວາມເອົາລັດເອົາປຽບ. ພວກລາວແດງນີ້ມັນເຮັດ 50 ປີຜ່ານມາ ມີແຕ່ຄວາມເອົາລັດເອົາປຽບ ມີແຕ່ຄວາມກະແນະກະແໜ ມີແຕ່ຄວາມກຽດຊັງ ມີແຕ່ຄວາມລັງກຽດ ຫຼິ້ນພັກຫຼິ້ນພວກ ໃນຕ່າງປະເທດກໍບໍ່ສະຫງົບ ມັນໄປແຊກແຊງເບິດ. ດັ່ງນັ້ນພວກເຮົາຕ້ອງເປີດໂປງມັນ